ກະຊວງອຸດສາຫະກຳ ແລະ ການຄ້າ ປຶກສາຫາລືກັບບັນດາບໍລິສັດນຳເຂົ້ານ້ຳມັນເຊື້ອໄຟ ກ່ຽວກັບຜົນກະທົບຂອງສົງຄາມຢູ່ຕາເວັນອອກກາງ. ວັນທີ 2 ມີນາ 2026 ກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍກົມກ່ຽວຂ້ອງ, ລັດວິສາຫະກິດນ້ຳມັນເຊື້ອໄຟລາວ ແລະ ບັນດາບໍລິສັດນຳເຂົ້ານ້ຳມັນເຊື້ອໄຟ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບຜົນກະທົບຂອງສົງຄາມຢູ່ຕາເວັນອອກກາງ ແລະ ມາດຕະການ, ກົນໄກການກະກຽມຄວາມພ້ອມຮັບມືກັບສະຖານະການດັ່ງກ່າວ, ໂດຍການເປັນປະທານຂອງທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ບໍລິສັດທີ່ເຂົ້າຮ່ວມມີ ລັດວິສາຫະກິດນ້ຳມັນເຊື້ອໄຟລາວ, ບໍລິສັດເປໂຕຣລຽມຫວຽດນາມ ອອຍລາວຈຳກັດ, ບໍລິສັດສົມວັນຈະເລີນເປໂຕຣລຽມຈຳກັດ, ບໍລິສັດ NTP ການຄ້ານ້ຳມັນເຊື້ອໄຟມະຫາຊົນ, ບໍລິສັດໂລປິໂຕຣລຽມຈຳກັດຜູ້ດຽວ, ບໍລິສັດປີໂຕເທດນຳເຂົ້າ ແລະ ສົ່ງອອກຈຳກັດ, ບໍລິສັດນຳເຂົ້າສົ່ງອອກນ້ຳມັນເຊື້ອໄຟເອເຊຍຈຳກັດ, ບໍລິສັດນ້ຳມັນເຊື້ອໄຟດາລາຈະເລີນນຳເຂົ້າສົ່ງອອກຈຳກັດຜູ້ດຽວ, ບໍລິສັດເປໂທລີແມັກລາວຈຳກັດ, ບໍລິສັດລັດວິສາຫະກິດນ້ຳມັນເຊື້ອໄຟວຽງຈັນເຂົ້າຮ່ວມ. ກອງປະຊຸມໄດ້ມີການປະເມີນສະຖານະການທີ່ອາດສົ່ງຜົນກະທົບຕໍ່ລາຄານ້ຳມັນ ແລະ ການສະໜອງນ້ຳມັນໃຫ້ແກ່ສັງຄົມ ໃນໄລຍະທີ່ເກີດເຫດການຄວາມບໍ່ສະຫງົບດັ່ງກ່າວ, ລວມທັງມາດຕະການທີ່ຈຳເປັນໃນໄລຍະສັ້ນ ແລະ ໄລຍະກາງ, ພ້ອມທັງປຶກສາຫາລື ແລະ ກຳນົດມາດຕະການ ຫຼື ວິທີການກ່ຽວກັບທາງເລືອກ ຫຼື ແຫຼ່ງນຳເຂົ້າອື່ນ ເພື່ອຮັບປະກັນການສະໜອງຄວາມໝັ້ນຄົງນ້ຳມັນເຊື້ອໄຟໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ທັງໃນໄລຍະສັ້ນ, ໄລຍະກາງ ແລະ ໄລຍະຍາວ. ຈາກຂໍ້ມູນການນຳເຂົ້ານ້ຳມັນເຊື້ອໄຟໃນວັນທີ 2 ມີນາ 2026 ເຫັນວ່າ ໜຶ່ງ ຍັງມີຈຳນວນປົກກະຕິທາງດ້ານປະລິມານ ແລະ ລາຄາຫຼາຍກວ່າ 10 ລ້ານລິດ. ສອງ ຈາກການປະສານງານກັບຝ່າຍໄທ ປາກົດວ່າບໍ່ມີການຫ້າມສົ່ງອອກນ້ຳມັນເຊື້ອໄຟມາຍັງສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງຈາກການຮ່ວມມື ແລະ ຊ່ວຍເຫຼືອເຊິ່ງກັນແລະກັນທີ່ເລິກເຊິ່ງໜັກແໜ້ນຂອງທັງສອງປະເທດລາວ-ໄທ ທາງດ້ານພະລັງງານ, ເຊິ່ງບໍ່ແມ່ນພຽງແຕ່ນ້ຳມັນເຊື້ອໄຟ, ໄຟຟ້າ ແລະ ບໍ່ແຮ່ເທົ່ານັ້ນ. ລາວ-ໄທຍັງມີການຮ່ວມມື ແລະ ຊ່ວຍເຫຼືອກັນທາງດ້ານການຄ້າ ແລະ ການລົງທຶນ, ເຊິ່ງຕິດພັນກັບຄວາມຕ້ອງການພະລັງງານ, ໂດຍສະເພາະນ້ຳມັນເຊື້ອໄຟອີກດ້ວຍ. ສາມ ຈຳນວນນ້ຳມັນເຊື້ອໄຟທີ່ແຫ່ຮອງໄວ້ຂອງແຕ່ລະບໍລິສັດ ແມ່ນສາມາດຕອບສະໜອງກັບຄວາມຕ້ອງການຂອງສັງຄົມໄດ້ໃນໄລຍະໜຶ່ງ, ເຊິ່ງບໍ່ກໍ່ໃຫ້ເກີດຄວາມຂາດແຄນກະທັນຫັນ. ໃນກອງປະຊຸມຍັງໄດ້ເນັ້ນໜັກຄື ໜຶ່ງ ແຈ້ງໃຫ້ບໍລິສັດນຳເຂົ້າ ແລະ ບໍລິສັດຈຳໜ່າຍທີ່ມີປ້ຳຕົວແບບ ແລະ ປ້ຳຕົວແທນທີ່ໃຊ້ໂລໂກ້ຂອງຕົນ ຕ້ອງໄດ້ໃຫ້ບຸລິມະສິດໃນການສະໜອງນ້ຳມັນໃຫ້ປ້ຳກ່ອນຢ່າງພຽງພໍ ແລະ ທົ່ວເຖິງກ່ອນການສະໜອງໃຫ້ແກ່ໂຄງການ. ສອງ ແຈ້ງໃຫ້ເຈົ້າໜ້າທີ່ກວດກາການຄ້າໃນແຕ່ລະເມືອງ ໃຫ້ລົງຕິດຕາມກວດກາປ້ຳທີ່ປິດ ຫຼື ແຈ້ງວ່າໝົດນ້ຳມັນ ເພື່ອກວດກາຕົວຈິງ ເພື່ອຫຼີກລ່ຽງການກັກຕຸນນ້ຳມັນເຊື້ອໄຟເພື່ອເກັງກຳໄລລາຄາ. ສາມ ຖ້າຫາກປ້ຳໃດປະຕິບັດບໍ່ຖືກຕ້ອງ ໃຫ້ດຳເນີນການປັບໃໝຕາມລະບຽບກົດໝາຍ, ໂດຍສະເພາະແມ່ນດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟເລກທີ 559/ລບ ລົງວັນທີ 9 ກັນຍາ 2025 ແລະ ເປັນເຫດຜົນໃຫ້ເກີດການໂຈະ ຫຼື ຍຸຕິການດຳເນີນທຸລະກິດໄດ້. ເຖິງຢ່າງໃດກໍຕາມ, ໃນຊ່ວງການເກີດຄວາມບໍ່ສະຫງົບທີ່ກ່າວມາຂ້າງເທິງນັ້ນ ເປັນພຽງເຫດການຊົ່ວຄາວ. ການແຕກຕື່ນຊື້ກັກຕຸນນ້ຳມັນເຊື້ອໄຟໄວ້ ແມ່ນວິທີການແກ້ໄຂບັນຫາສະເພາະໜ້າ, ແຕ່ບໍ່ແມ່ນວິທີແກ້ໄຂຍາວນານ ແລະ ຍັງສ້າງຄວາມແຕກຕື່ນໃຫ້ກັບສັງຄົມ. ວິທີການແກ້ໄຂທີ່ດີທີ່ສຸດ ຕ້ອງເຂົ້າໃຈວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ບໍ່ແມ່ນປະເທດຜະລິດນ້ຳມັນ. ການປະຢັດ ແລະ ນຳໃຊ້ພາຫະນະເທົ່າທີ່ຈຳເປັນ ແມ່ນສິ່ງທີ່ຕ້ອງໄດ້ປະຕິບັດເປັນນິໄສຕະຫຼອດໄປ, ເຊິ່ງບໍ່ພຽງແຕ່ເປັນການປະຢັດໃຫ້ແກ່ຕົນເອງ ແລະ ຄອບຄົວ, ຍັງເປັນການປະຢັດເງິນຕາຕ່າງປະເທດໃຫ້ແກ່ປະເທດຊາດ.